ບ້ານຫຍັງເນາະອັນນີ້ ມາຫຼາຍເທື່ອກໍຍັງບໍ່ຈື່ຊື່ເລີຍພີ່ນ້ອງ ບ່າວຄຳກໍໄດ້. ແລ້ວມີຂົວຊີມັງອັນໜຶ່ງພີ່ນ້ອງ ກ່ອນຂ້າມ ເປັນບ້ານນັ້ນເດ້ ຂົວນ້ຳຫຍັງ ຂົວນ້ຳຈ້າ ເປັນບ້ານໜຶ່ງທີ່ມີປາຫຼາຍເນາະ. ແຕ່ກີ້ເຫັນເຂົາມາຫາປາພີ່ນ້ອງ ສາຍນ້ຳຈ້າ ດຽວນີ້ບໍ່ເຫັນເລີຍເນາະ ສົງໄສປາເບິດແລ້ວບໍ່ ຈັ່ງໃດ ເຂົາມາຫາປາຫຼາຍ. ອີກ 91 ກິໂລແມັດເນາະ ຮອດທ່າບົກ. ໄປນຳກັນພີ່ນ້ອງ. ບ້ານຫຍັງເນາະບັດນີ້ ບໍ່ຈື່ຮອດຊື່ບ້ານພີ່ນ້ອງບັດນີ້. ມາຫຼາຍເທື່ອລະລ້າເນາະ. ບ້ານນີ້ຊື່ອາວຍາວນິດໜຶ່ງບໍ່ເນາະ ຖ້າບ່າວຄຳຈື່ບໍ່ຜິດ ຫຼືວ່າຈັ່ງໃດ. ປ້າຍບ້ານກໍບໍ່ເຫັນຕິດໃສ່ເລີຍເນາະ ປ້າຍບ້ານກໍ ກໍຍັງເປັນພີ່ນ້ອງຊາວມົ້ງສ່ວນໃຫຍ່ເນາະ ເພິ່ນຮ້ອງວ່າບ້ານເມືອງຫຼົງ ພີ່ນ້ອງເດີ. ຍັງພາຍກະຕ່າກະຫຸ່ມຢູ່ເນາະ ບ້ານເມືອງຫຼົງໃນຕຳນານ. ເດັກນ້ອຍຫຼິ້ນນ້ຳຢູ່. ໂອ້ ຖືວ່ານ້ຳນີ້ແມ່ນງາມພີ່ນ້ອງ ງາມຫຼາຍ. ຫຼານນ້ອຍຕຶກປາຢູ່ເນາະ ລອຍນ້ຳຫ້ວຍ. ໄດ້ປາບໍ່? ອີ່ຫຼ້າໄດ້ປາບໍ່? ບໍ່ໄດ້ຍິນຈ້ອຍ ສຽງນ້ຳແຮງໂພດ. ໄດ້ບໍ່ປານະ? ບໍ່ໄດ້ລະ. ຕຶກຫຼິ້ນເສີຍເນາະພີ່ນ້ອງ. ທີ່ຈິງຕ້ອງແມ່ນປາພັນເນາະ ຕຶກຈັ່ງຊີ້. ອ້າວ ໄປ ລອຍນ້ຳ ຫຼິ້ນນ້ຳ. ທຳມະຊາດງາມອີ່ຫຼີ. ນີ້ກໍໄປເກັບຜັກຫັກໜໍ່ກັບໝູ່ໜ້ອຍເນາະ ສ່ຽວຮັກເພື່ອນຮັກ ໄປນຳກັນຊີ້ແຫຼະ. ອ່ະ ໄປຕໍ່ພີ່ນ້ອງ ຖ່າຍມາໃຫ້ຊົມນຳກັນເປັນໄລຍະຊື່ເນາະ. ໂອເຄເລີຍ. ມີໂຕເໝັ້ນ ມີ ເຮົາວ່າຫຍັງ ອຽນນະພີ່ນ້ອງ ອຽນຫຼາຍຢູ່ນະ. ເຮົາລົດຈັກມາ ຢາກເບິ່ງຊື່ໆ. ຂາຍຫຍັງເດີ? ອັນໜຶ່ງໃຫ້ແດ່. ຊື້ເມືອ. ກິນສາລີເອົາຊະເນາະ ແຫ່ນນຳທາງ. ມີຕົ້ມເໝັ້ນ ມີຊີ້ນໝູປ່າ ໂຕອຽນນະພີ່ນ້ອງ. ບໍ່ມີເງິນໃບໃຫຍ່ຫວາ? ມີໃບໃຫຍ່ບໍ່? ມີໃບ 10,000 ບໍ່? ບໍ່ມີຫວາ? ອ້າຍກໍບໍ່ມີໃບ 10,000 ມາເດີນີ້ນະ. ບໍ່ມີແລ້ວພີ່ນ້ອງ. ອ້າວ ທອນເງິນຢູ່ບັດນີ້ນະ. ໄປທ່ຽວມາ ໄປ ຮະ? ຢູ່ປະຕູໄຊ ປະຕູໄຊ ໂດຍ. ໂອເຄ ຂອບໃຈ. ຄິດວ່າມີເງິນໃບໃຫຍ່ຊັ້ນດອກ. ອຽນຖົງເທົ່າໃດຫັ້ນນະ? ອຽນນ້ອຍ 130,000. ໃຈເດີ. ບໍ່ຈັກຊິເອົາໄປ ເອົາລົດຈັກມາ ໄປກ່ອນ. ນີ້ແມ່ນຫຍັງນີ້? ຊີ້ນຫວາ? ແອບເບິ່ງດູ. ບໍ່ເປັນຫຍັງ ເຂົ້າໃຈ. ຄືໄດ້ເປັນຕອນນ້ອຍຊັ້ນດອກ ເຂົ້າໃຈ. ກໍຍັງມີຊີ້ນໝູປ່ານະພີ່ນ້ອງ ມີໂຕເໝັ້ນ ມີໂຕອຽນ ກໍມີບໍ່ຫຼາຍແລ້ວແຫຼະເນາະ ສັດປ່າກໍເລີ່ມສູນພັນໄປຕາມການເວລາເນາະ ເພາະວ່າຄົນນັບມື້ນັບຫຼາຍຂຶ້ນ ຄັນບໍ່ມີການຫວງຫ້າມ ບໍ່ມີການອະນຸລັກ ມັນກໍຊິສູນພັນໄປເລື້ອຍໆແຫຼະພີ່ນ້ອງ. ບາງເທື່ອລຸ້ນລູກລຸ້ນຫຼານມາກໍຊິບໍ່ຮູ້ຊັ້ນນະວ່າເປັນຈັ່ງໃດນະ ໝູປ່າເປັນຈັ່ງໃດຈັ່ງໃດຊີ້ນະ. ໄປຕໍ່ນຳກັນພີ່ນ້ອງເນາະ ຖ່າຍໃຫ້ເບິ່ງເປັນໄລຍະໄລຍະນຳກັນເນາະ. ຮອດບ້ານຊຽງໝີແລ້ວເນາະພີ່ນ້ອງ. ບ້ານນີ້ກໍຊິແຍກໄປທາງ 516 ກໍໄດ້ເນາະ ຫຼືວ່າເຂົ້າລ່ອງຊານກ່ອນແລ້ວຈຶ່ງໄປກໍໄດ້. ເປັນບ້ານໜຶ່ງທີ່ມີຫຼາຍຫຼັງຄາເຮືອນພໍສົມຄວນເນາະ. ອັນນີ້ກິໂລແມັດທີ 68 ເນາະ ຈາກທາງແປງທ່າບົກເຂົ້າມາເນາະ. ເດ້ ມີປ້ຳນ້ຳມັນ ປຕທ ດຽວໃສ່ນ້ຳມັນກ່ອນ ຈຶ່ງວ່າກັນນະພີ່ນ້ອງ. ດຽວຊິບໍ່ຮອດ. ນ້ຳມັນໄດ້ແມ່. ຂາຍຈັ່ງໃດນີ້ແມ່? ລິດໜຶ່ງ 26,000. ເອົາ 50 ໄດ້ບໍ່? 52. 52 ເນາະ. 52. ໂອເຄ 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 52 52 52 ນະພີ່ນ້ອງ. ຈັກລິດແລ້ວຫັ້ນດຽວນີ້? ຮະ? ໂອເຄ ມັນຄືບໍ່ລົງອັນນີ້ນະ? ເຮັດຈັ່ງໃດຊິລົງແມ່ເອີຍ? ອັນນີ້ສູງກ່ອນ ສູງກ່ອນເນາະ. ເອົາ ອອກຫັ້ນໄດ້ບໍ່ຫັ້ນນະ? ເດ້ ໄດ້ຢູ່ຕົວຫັ້ນ. ໄດ້ ໄດ້. ເອົາ ຍໍຂຶ້ນ 52,000 ນະພີ່ນ້ອງ 2 ລິດ ນ້ຳມັນ. ແມ່ອິ້ວຂຶ້ນເບິ່ງດູ ຢາກເບິ່ງອິ້ວຂຶ້ນນີ້ນະ ອິ້ວຂຶ້ນໄດ້ບໍ່? ເຈົ້າລອງໝູນໆໄດ້ບໍ່? ຢາກເບິ່ງນີ້ນະ. ຫຼາຍປີນະແມ່ເນາະ. ໂອ້ ບໍ່ດີມັນກໍບໍ່ຂຶ້ນເນາະ ຕ້ອງໄດ້ ນ້ຳມັນມືເລີຍນີ້ ນ້ຳມັນໜ້ອຍເນາະ. ໂອເຄ ໂອເຄ ໂອເຄ. ເອົາ ຈັກໜ້ອຍລົງມາລະ ລົງ ໄປຊື້ເນາະ. ຍັງຢູ່ ບໍ່ໄດ້ໃສ່ອັນນີ້. ອ່ະ ຈ່າຍເງິນແມ່ເພິ່ນກ່ອນພີ່ນ້ອງ. ບໍ່ໄດ້ໃສ່ນ້ຳມັນໃນຕຳນານດົນແລ້ວເນາະ ຕັ້ງແຕ່ສະໄໝແຕ່ກີ້ຢູ່ນັ້ນນີ້. ອັນນີ້ 2,000 ນະ. ນ້ຳມັນອິ້ວນະພີ່ນ້ອງ. ຂາຍຈັກປີແລ້ວນີ້ແມ່? ໂອ້ ຕັ້ງແຕ່ 4 ປີປາຍແລ້ວ. ຄິດວ່າຂາຍແຕ່ສະໄໝເປັນສາວຊັ້ນດອກ. ອ່ະ ຂອບໃຈເດີແມ່ເດີ. ໄປໃສ່ນ້ຳມັນແລ້ວໄປຕໍ່ພີ່ນ້ອງ. ໄປ. ລິດໜຶ່ງ 26,000 ກໍໝາຍຄວາມວ່າເພິ່ນກິນຄ່າບໍລິການລິດໜຶ່ງປະມານ 3,000 ເດີພີ່ນ້ອງ ປະມານ 3,000 4,000 ນີ້ແຫຼະ. ລອງໃສ່ເບິ່ງເນາະ ນ້ຳມັນອິ້ວ ບໍ່ຄ່ອຍມີແລ້ວເນາະ ໃນເຂດໃນເມືອງເຮົານະ ແຕ່ວ່າເຂດນອກກໍຍັງເຫັນຢູ່. ບ້ານຊຽງມີໃນປັດຈຸບັນ. ຄັກຢູ່ເດ້. ມີເດີ່ນໂຮງຮຽນກວ້າງນະພີ່ນ້ອງ ມີຕະຫຼາດ ມີບໍລິສັດຂົນສົ່ງ ບ່ອນເອົາເງິນດ່ວນກໍມີ ເງິນດ່ວນຊຸມຊົນ. ໄປເມືອງອົມ ລ້ຽວຊ້າຍ 13 ຫຼັກນະພີ່ນ້ອງ ແຖວຜາລະແວກ ຜາລະເອີຍເນາະ ລ້ຽວຊ້າຍເດີ. ເພິ່ນຮ້ອງວ່າທາງແວກ ຜາລະແວກ. ໄປຕໍ່ນຳກັນ ແວ່ກິນສາລີແຄມທາງພີ່ນ້ອງ. ຫິວເຂົ້າເນາະ ແຕ່ບໍ່ທັນເຂົ້າຮ້ານເຂົ້າເທື່ອ ແວ່ກິນສາລີກ່ອນ. ໂອ້ ຄັກເນາະ ສາລີເຂົ້າໜຽວ ແຊບດີ. ນີ້ ພູກໍເປັນພູຫົວໂລ້ນເບິດເຂດນີ້ ທາງຍ່າທາງເອີຍ ຈູດປ່າເນາະ. ເກສລີໄດ້ເດີນທາງຕໍ່ພີ່ນ້ອງ ແວ່ຖ່າຍໜ້ອຍໜຶ່ງໃຫ້ເບິ່ງນຳກັນ ຕາມສາຍທາງສູ່ລ່ອງຊານເນາະ. ສະບາຍດີພີ່ນ້ອງເນາະ ຕອນນີ້ບ່າວຄຳກໍມາຮອດເຂດເມືອງລ່ອງຊານແລ້ວພີ່ນ້ອງເອີຍ. ເຂດນີ້ຈະເປັນບ້ານວັງຫຼວງເນາະ. ໂອ້ ລົດຂົນສົ່ງ ຄືຊິປີ້ນຕົກພູພີ່ນ້ອງ ໝູນອາຍະເລີຍ ລົດຂົນສົ່ງ. ອັນຕະລາຍ. ດຽວບ່າວຄຳເຊັດໜ້າກ້ອງກ່ອນ ໜ້າກ້ອງບໍ່ໄດ້ນະ. ໂອ້ຍ ກີ່ບ່ອນລົດປີ້ນນະພີ່ນ້ອງ. ມີປ້ຳນ້ຳມັນ ມີຮ້ານອາຫານເນາະ. ຊິພາເບິ່ງຂອບເຂດເມືອງລ່ອງຊານແດ່. ທີ່ບ່າວຄຳຖ່າຍຣີວິວທົ່ງນີ້ກໍຫຼາຍເທື່ອແລ້ວແຫຼະ ແຕ່ວ່າກໍຢາກຖ່າຍຕື່ມເນາະ ໃຫ້ໄດ້ເບິ່ງການປ່ຽນແປງຕາມຍຸກສະໄໝພີ່ນ້ອງ. ນີ້ເນາະ ເຂດເມືອງລ່ອງຊານ ບ້ານວັງຫຼວງ. ກະລາລົດກະຊິອ້າວຫຼາຍໜ້ອຍໜຶ່ງແດ່ເນາະ ເພາະວ່າເປັນຈຸດເຊື່ອມຕໍ່ລະຫວ່າງບໍ່ຄຳພູເບ້ຍເນາະ ໄປທີ່ທ່າບົກ ກໍເປັນເຄິ່ງໜຶ່ງເນາະພີ່ນ້ອງ ເຄິ່ງໜ້ອຍໜຶ່ງນີ້ແຫຼະ ແຕ່ທີດຽວ. ເມືອງລ່ອງຊານ ບ້ານວັງຫຼວງ ໃນປັດຈຸບັນນີ້. ລ້ຽວຊ້າຍໄປນາໄຊ ໄປຊື່ເມືອງຫົງ. ເມືອງຫົງຢູ່ບ່ອນໜຶ່ງ ຕົວເລກມັນຢູ່ບ່ອນໜຶ່ງເນາະ ອັນປ້າຍບອກໄປແລ້ວ. ທີ່ຈິງເມືອງຫົງຕ້ອງເຂົ້າບ່ອນອີ່ຫຍັງ ຊຽງມີພຸ້ນນະພີ່ນ້ອງ ງົງນຳປ້າຍ. ບາງຄົນວ່າ ອ້າວ ບ່າວຄຳ ເມືອງຫົງບໍ່ແມ່ນວ່າຢູ່ຕົວລ່ອງຊານນີ້ບໍ່ເນາະ? ບໍ່ແມ່ນເດີພີ່ນ້ອງເດີ. ເມືອງລ່ອງຊານກັບເມືອງລ່ອງຊານເນາະ ເມືອງຫົງກັບເມືອງຫົງ ນີ້ແຫຼະສະພາບລວມນະ. ບໍ່ໄດ້ເຫັນນຳກັນ. ທີ່ຈິງລ່ອງຊານກໍມີເຂດ ເພິ່ນຮ້ອງວ່າຈັ່ງໃດ ເຂດບ້ານຄອນວັດນະພີ່ນ້ອງ ບ້ານຄອນວັດ ບ້ານວັງຫຼວງຊີ້ນະ ເທົ່າທີ່ບ່າວຄຳຈື່ໄດ້ກໍປະມານນັ້ນ. ກ້ອງນີ້ຄືວ່າມົວດີນະ. ໂອ້ ລົດຊາຍປ່າຊ້າເນາະ. ອັນນີ້ບ້ານໂພນເຫຼົ່າ ກໍເປັນບ້ານໃນຕົວເມືອງລ່ອງຊານດ້ວຍກັນເນາະ ໂພນເຫຼົ່າ. ເຊື່ອມຕໍ່ໄປທາງບ້ານ 516 ນະພີ່ນ້ອງ. ວລາອອກເວລາ 9 ໂມງເຊົ້າ ກໍເລີຍເລືອກທີ່ຈະເດີນທາງກັບທາງທ່າບົກນີ້ກ່ອນ ໄວກ່ອນ. ລ້ຽວຂວາ 516 ນີ້ 45 ກິໂລແມັດ ລ້ຽວຊ້າຍໄປວຽງຈັນ 142 ກິໂລແມັດເນາະ. ໄປຊື່ນີ້ໄປທາງບ້ານຄອນວັດເດີພີ່ນ້ອງເດີ ຊອດໄປຕະຫຼາດລ່ອງຊານເນາະ ຕະຫຼາດເກົ່າ ລ້ຽວຊ້າຍໄປທ່າບົກເນາະ. ກັບຂົວຕະຫຼາດລ່ອງຊານນີ້ ລົດເມລົດຫຍັງ ເມືອງຮົ່ມ ຫາດລະແວກ ຕະຫຼາດໃໝ່ລ່ອງຊານ. ບາງຄົນຈະຮ້ອງລ່ອງຊານພີ່ນ້ອງ ບາງຄົນຈະຮ້ອງວ່າລ່ອງຊານ ເອົາແຕ່ຜູ້ສະດວກຊິຮ້ອງເດີເນາະ ແຕ່ບ່າວຄຳຮ້ອງແລ້ວ ລ່ອງພີ່ນ້ອງ ລ່ອງຊານ. ນັກເດີນທາງກໍມາເລື້ອຍໆເນາະ ສາຍຜະຈົນໄພ ຜູ້ໄປຜູ້ມາ. ອ່ະ ເດີນທາງນຳກັນພີ່ນ້ອງ ອອກໄປສູ່ທ່າບົກເນາະ ອອກສູ່ທ່າບົກເນາະ. ໂອ້ ໃຊ້ໃນຫ້ອງການປົກຄອງເມືອງ ສາຍພູງາມພີ່ນ້ອງ ເຫັນ ໂອເຄເລີຍແຫຼະ. ອ່ະ ຕໍ່ກັນ ອອກຈາກເມືອງມາປະມານ 5 ກິໂລແມັດແລ້ວເນາະ 4 ກິໂລແມັດ 5 ກິໂລແມັດ ກໍເປັນທາງແດງ ທາງແດງກໍພຸ້ນແຫຼະເນາະ ຮອດເຂດ ເພິ່ນຮ້ອງວ່າອີ່ຫຍັງ ເກືອບຮອດທາງແບ່ງທ່າບົກນະພີ່ນ້ອງ. ຈະເປັນທາງປູຢາງໜ້ອຍໜຶ່ງເນາະ ກ່ອນຮອດທ່າບົກ. ດຽວເບິ່ງນຳກັນວ່າທາງແດງໂຕນີ້ນີ້ ຊິມີຂຸມມີຫຍັງຫຼາຍບໍ່ເນາະ ຕິດຕາມໄປນຳກັນເນາະ. ແຕ່ສາບ່າວຄຳຈື່ຄວາມໄດ້ນີ້ ທາງແດງໂຕນີ້ນີ້ແມ່ນເພິ່ນແປງຕະຫຼອດເນາະ ແຕ່ບໍ່ປູຢາງຈັກເທື່ອ. ເວລາທາງເພນີ້ເພິ່ນຈະໃຫ້ລົດມາເຄຍຣິງເນາະ ມາປັບພື້ນຜິວຖະໜົນວ່າຊັ້ນຊະ. ດຽວເບິ່ງນຳກັນວ່າຕາມສາຍທາງຈະເປັນຈັ່ງໃດເນາະ. ຕອນນີ້ຍັງໄປໄດ້ເລື້ອຍໆຢູ່ ກະເປັນຄື້ນເປັນຄື້ນຢູ່ເນາະ ແຕ່ກະພໍໄປໄດ້. ເປັນທາງແດງໄລຍະປະມານ 40 ກິໂລແມັດເນາະພີ່ນ້ອງເນາະ. ຄ່ອຍລຸ້ນໄປນຳກັນ. ຄັນເອົາລົດອອໂຕເມຕິກມາ ຫຼືວ່າລົດມີສີແດງມານີ້ແມ່ນກະໄດ້ຄານໄປພໍສົມຄວນເນາະ. ອັນນີ້ລົດວິບາກກະຕັດຂຶ້ນໄປໄດ້ເລື້ອຍໆ ແຕ່ກະຖືວ່າທຳຄວາມໄວໄດ້ບໍ່ສູງຫຼາຍເນາະ ພໍປະມານໜຶ່ງ ປະມານ 30 40 ໄປຊັ້ນແຫຼະ ຄ່ອຍຕູດໄປ. ຕາມພາພີ່ນ້ອງຖ່າຍຄລິບເລີຍ ເບິ່ງຫັ້ນເບິ່ງນີ້ໄປເນາະ. ໄປຕິດຕາມນຳກັນພີ່ນ້ອງ. ນີ້ແຫຼະສາຍທາງລ່ອງຊານເນາະ ຈະເປັນທາງແດງຊີ້ພີ່ນ້ອງ ອອກໄປທ່າບົກ ໄລຍະປະມານ 40 ກິໂລແມັດເນາະ ທາງແດງຊີ້ນະ. ຄ່ອຍຕູດໄປ ຖ່າຍໃຫ້ໄດ້ຮັບຊົມນຳກັນວ່າເສັ້ນທາງເປັນຈັ່ງໃດແລ້ວເນາະ. ເຂດນີ້ແມ່ນຮອຍຕໍ່ລະຫວ່າງເມືອງທ່າບົກເນາະພີ່ນ້ອງ ກັບເມືອງລ່ອງຊານ ຢູ່ຫ່າງຈາກສາມແຍກທ່າບົກ 31 ກິໂລແມັດເນາະ ນັບແຕ່ຈຸດນີ້ໄປ. ເພິ່ນຮ້ອງວ່າແຍກເຂົ້າຂ້າງເຂື່ອນໄຟຟ້ານ້ຳເລິກ. ເອົາ ແມ່ນຫຍັງອັນນີ້ ຄວນເຈີດໃສ່ບູໂລດ. ເສັ້ນທາງກໍເປັນແດງປະມານນັ້ນພີ່ນ້ອງ ແປງແດ່ ແປງແດ່ ເພແດ່ເນາະ. ຖືວ່າລົດບໍ່ຄາເນາະ ໄປໄດ້ເລື້ອຍໆ ວ່າຊັ້ນຊະ ອາດຈະມີຂຸມເປັນບາງຊ່ວງ ແຕ່ສະຫຼຸບໂດຍລວມກໍຄື ໄຄກ່ອນທາງຢູ່ເມືອງລ່ອງແຈ້ງຫຼາຍເນາະ ໄຄກ່ອນຫຼາຍເລີຍແຫຼະ. ມັນມີຂຸມຢູ່ ແຕ່ວ່າມັນກໍພໍໄປໄດ້. ເປັນທາງໂຮຍຫີນອັສຟານວ່າຊັ້ນເນາະ ໂຮຍຫີນ ແລ້ວກະລົດໂລອັດແໜ້ນ ອາດຈະເພໃນບາງຊ່ວງທີ່ວ່າລົດບັນທຸກມັນນ້ຳໜັກກົດລົງເນາະ ແຕ່ເຂົາກໍແປງຕະຫຼອດຢູ່ດອກ. ພໍໄປໄດ້ເນາະ. ຕົ້ນໄຜ່ນີ້ເປັນລາຍພີ່ນ້ອງ. ໜ້າຈະເປັນໄຜ່ຊ້າງເນາະ ບໍ່ແມ່ນໄຜ່ພົງສະທອນເດ້ເນາະ. ໄຜ່ພົງສະທອນລະຮ້ອງເພງ. ປ່າຕົ້ນໄຜ່ເນາະ ໜໍ່ໄມ້ໄລ່ ໜໍ່ໄມ້ ໜໍ່ຊອດ ໜໍ່ຫຍັງຊີ້ນະເນາະ ເຕັມຢູ່ນີ້ແຫຼະ. ເອົາ ໄປນຳກັນນະພີ່ນ້ອງເນາະ. ຕອນນີ້ກໍຊິຮອດທາງຢາງລະ ເປັນຈຸດຄຽນແຮ່ຂຶ້ນລົງນະພີ່ນ້ອງ ຂອງບໍລິສັດພູເບ້ຍມາຍນິງແດ່ເນາະ ເປັນຈຸດສ້ອມແປງທີ່ຕັ້ງຂອງກົນຈັກເນາະ ຢູ່ໃກ້ປ້ຳນ້ຳມັນສຸດໃຈເນາະ TT Power 45. ຖືວ່າໄລຍະທາງປະມານ 40 ກວ່າຫຼັກມານີ້ ກໍເປັນທາງແດງຊີ້ເນາະພີ່ນ້ອງ ທາງແດງຊີ້ແຫຼະ. ແຕ່ວ່າດຽວກໍຮອດທາງຢາງແລ້ວນີ້ ຮອດຂອບເຂດທາງແບ່ງຂອງວ່າຫຍັງ ຕາດຊາຍບໍ່ເນາະ. ຕາດຊາຍກໍເປັນຕາດໜຶ່ງທີ່ສວຍງາມນະພີ່ນ້ອງ ແຕ່ວ່າໄປຍາກແດ່ຈັກໜ້ອຍໜຶ່ງ. ບ່າວຄຳກໍບໍ່ປານໃດ ເຂົ້າໄປໃນຫັ້ນ ເລິກເຕີບເດ້. ເສັ້ນທາງກໍເປັນຮ່ອງນ້ຳຫັ້ນນະເນາະ ເພິ່ນບໍ່ໄດ້ປົວແປງເຂົ້າປານໃດ. ແຕ່ດຽວນີ້ເພິ່ນຊິປົວແປງແລ້ວບໍ່ເນາະ ເຂົ້າໄປນີ້ໄກເຕີບ ຢາກວ່າບໍ່ຮອດ 10 ຫຼັກຊິໜ້ອຍໜຶ່ງເນາະ ເຂົ້າໄປໃນຫັ້ນ. ແຕ່ວ່າມື້ນີ້ລົດແກ່ແຮ່ບໍ່ຫຼາຍເນາະ ລົດແກ່ແຮ່ ໜ້າຈະເປັນຊ່ວງລະດູຝົນແລ້ວເພິ່ນຢຸດແດ່ແກ່ແດ່ບໍ່ເນາະ. ແຕ່ຖ້າເປັນຊ່ວງລະດູແລ້ງນີ້ ໂອ້ ໄລ່ກັນມາຊຸດໜຶ່ງຫ້າຄັນ 10 ຄັນ ຕໍ່ໆ ກົນກັນໄປ. ຖ້າຜູ້ໃດໄດ້ມາຊ່ວງລະດູແລ້ງນີ້ ຈະເຫັນແລ້ວເນາະ ວ່າເປັນຈັ່ງໃດ. ຊ້າຍ ທາງແວ່ທາງຊ້າຍເດ້ ທາງຊ້າຍເດ້. ຂົວນ້ຳເລິກ ກໍ່ສ້າງໂດຍບໍລິສັດ ພູເຢຍ ໄມນິງ ໜ້າຈະຂົວນ້ຳເລິກເນາະ. ແຕ່ກີ້ເປັນຂົວເຫຼັກນ້ອຍໆ ພີ່ນ້ອງ ລົດລາກເກືອບເຂົ້າບໍ່ໄດ້ເນາະ. ຕອນບ່າວຄຳມາເບິ່ງເພິ່ນເຮັດວຽກ ດາດເບິດເລີຍ ກັບຂົວນີ້ເດ້ເນາະ ຈຸດໃສ່ຂົວເຫຼັກເກົ່າ ແລ້ວເພິ່ນມ້າງອອກ ຂົວນ້ຳເລິກນະ. ສະພາບເສັ້ນທາງກໍຕາມທີ່ເຫັນ. ຜູ້ໃດມັກແນວແອດເວັນເຈີນີ້ແນະນຳເລີຍເດີເນາະ, ຜູ້ໃດມັກສະບາຍແລ້ວບໍ່ແນະນຳເດີ. ບ່າວຄຳນີ້ລຸຍກໍໄດ້ເນາະ, ລຸຍກໍໄດ້ ສະບາຍກໍໄດ້ ເອົາຕາມສະດວກ. ໂດດເປັນໂດດເລີຍພີ່ນ້ອງ. ໂອ້ ອັນນີ້ແມ່ນບ້ານຫ້ວຍເລິກ ເມືອງທ່າພະບາດ ແຂວງບໍລິຄຳໄຊເດີພີ່ນ້ອງເດີເນາະ. ບ້ານຫ້ວຍເລິກວ່າຊັ້ນເດ. ການພັດທະນາກໍຍັງບໍ່ມີການປ່ຽນແປງຫຍັງພໍປານໃດເນາະ, ພໍປະມານໜຶ່ງຫັ້ນແຫຼະໄປ. ບ້ານຫ້ວຍເລິກໄປເລີຍ. ນີ້ເປັນລົດດຳນານີ້ເນາະ, ທາງຫຼັງລົດບັນທຸກຕົວນີ້ນະ, ລົດທຸງສູງໆນີ້ນຳໜ້າກ່ອນ ແລ້ວລົດບັນທຸກແລ່ນນຳຫຼັງເນາະ, ໄລຍະປະມານ 100 ແມັດ 200 ແມັດ ໄລຍະຫ່າງກັນ. ບໍ່ແມ່ນຊ້ຳລົດເມຊະວ່າ. ຂາຍຖ່ານຫຼາຍພີ່ນ້ອງ ເຂດນີ້ຍັງເຜົາຖ່ານຫຼາຍຢູ່ເນາະ, ເຂດຕາດຍອງແດ່ ເຂດຫ້ວຍເລິກຊີ້ນະ ຫຼືວ່າບາງບ້ານຢູ່ໃນຫຼື່ແມ່ນຫຍັງ ເພິ່ນກໍເຜົາແລ້ວເອົາມາຂາຍຢູ່ແຄມທາງນີ້. ກະໂອເຄເລີຍພີ່ນ້ອງ ບັນຍາກາດດີ. ອັນນີ້ລ້ຽວຂວາໄປທາງໃສບຸນີ້ ບ້ານໂພນງາມເນາະ ລ້ຽວຂວາໄປທາງຕາດຍອງ. ນຳຄ່ອຍໄປເລື້ອຍໆ ພີ່ນ້ອງ ຖ່າຍຄລິບເລື້ອຍໆ ໃຫ້ໄດ້ຮັບຊົມເນາະ. ຮອດທາງແວ່ແລ້ວພີ່ນ້ອງ ທາງແວ່ທ່າບົກເນາະ ກັບຂວານີ້ແມ່ນປ່າຊ້າບໍ່ເນາະ ປ່າຊ້າໃຫຍ່. ບໍ່ແມ່ນເດ້ພີ່ນ້ອງ ກັບຂວາຕົວນີ້ນີ້ແມ່ນປ່າຊ້າໃຫຍ່ເນາະ. ທາດນີ້ມັນເຕັມເລີຍພີ່ນ້ອງ ທາດ ລ້ຽວຊ້າຍໄປປາກເຊພີ່ນ້ອງ 588 ກິໂລແມັດ ລ້ຽວຂວາເມືອວຽງຈັນເຮົາ 92 ກິໂລແມັດພີ່ນ້ອງ. ດຽວແວ່ກິນກາເຟກ່ອນຊະ. ຊອນ ບາງຄົນຮ້ອງອາມາໂຊນ ເອົາແຕ່ຜູ້ຊິຮ້ອງຊະ. ເດ້ ຈຸດນີ້ກໍຫ່າງຈາກເຂື່ອນນ້ຳເລິກປະມານ 52 ກິໂລແມັດເນາະ ຖ້າຈະເຂົ້າໄປເຂື່ອນນ້ຳເລິກນະພີ່ນ້ອງ. ເຂື່ອນນ້ຳງື່ມ 3 ລ່ອງແຈ້ງ 164 ກິໂລແມັດ, ແຂວງໄຊສົມບູນ 138 ກິໂລແມັດເນາະ. ປ້າຍບອກທາງຢູ່ນີ້. ອ້າວ ກິນກາເຟນຳກັນກ່ອນ ຈຶ່ງວ່າກັນ. ລືມໂທລະໂຟນ. ໃສເນາະໂທລະໂຟນຂ້ອຍ ໄວດີໂພດຕິບໍ. ໝຸນຢູ່ເຈໄດ້ລະບໍ່ນີ້. ອ້າວ ຊອກໂທລະສັບກ່ອນເດີພີ່ນ້ອງເດີ. ລືມໄວ້ໃນກະເປົາເນາະ ພີ້ພຸ້ນພີ້ພີ້. ໂອ້ ເຈົ້າຂອງກໍໄດ້. ສະບາຍດີ. ເອົາ ມື້ດຽວເດີ. ຊັອກໂກແລັດປັ່ນກໍໄດ້. ໂດຍ ໂດຍ ດຽວສະແກນໃຫ້. ໃສ່ເດີ. ເຮັດຫວານໃຫ້ເລີຍເດີ. ແວ່ກິນແລ້ວກະນັ່ງຫຼິ້ນໜ້ອຍໜຶ່ງເດີພີ່ນ້ອງ, ຊຳຊາສາກໂທລະສັບ ແລ້ວກະເດີນທາງຕໍ່. ຄ່ອຍໄປເນາະ, ຕິດຕາມນຳກັນທີ່ອາເມຊອນທ່າບົກເນາະ.